ສະບາຍດີທ່ານພໍ່ແມ່ອ້າຍນ້ອງ ທັງຍິງຊາຍນ້ອຍໃຫຍ່ທີ່ຮັກຊາດ ຮັກຄວາມເປັນລາວ ບໍ່ວ່າທັງລາວໃນ ແລະ ລາວນອກປະເທດ ຈົ່ງພາກັນເປັນນ້ຳໜຶ່ງໃຈດຽວກັນ. ເຮົາເປັນລູກເຂົ້າໜຽວ ຕ້ອງໃຫ້ໜຽວແໜ້ນ ເໝືອນລູກແຄນລ່ອນຊ້ອນ ເຮົາຕ້ອງປະສານສຽງເຂົ້າຮ່ວມກັນ. ຂ້ານ້ອຍເອງເປັນລູກລາວຫຼານລາວທີ່ຮັກຊາດ ຮັກຄວາມເປັນລາວ ແລະ ຜູ້ເກີດມາໃຫຍ່ລຸນ ສົນໃຈຂອງການຢູ່ລອດປອດໄພຂອງຊາດ ແລະ ພະຍາຍາມຄົ້ນຄວ້າ ສຶກສາເສັ້ນທາງເດີນຂອງຊາດ ວ່າເສັ້ນທາງໃດຈະປອດໄພສຳລັບປະເທດລາວເຮົາ. ປະເດັນທີ່ຂ້ານ້ອຍຢາກຈະຍົກຂຶ້ນມາເວົ້າໃນມື້ນີ້ກໍມີຢູ່ວ່າ ຈຸດປະສົງຫຍັງ ເປັນຫຍັງທ່ານນາຍພົນກອງແລຈຶ່ງເຮັດປະຕິວັດ? ໃນມຸມມອງຂອງຂ້ານ້ອຍເອງນີ້ນາ, ທ່ານນາຍພົນກອງແລເຮັດປະຕິວັດ ກໍເພາະຢາກໃຫ້ລາວນີ້ເປັນເອກະລາດ, ມີປະຊາທິປະໄຕເປັນກາງ, ປົກຄອງຕົນເອງ. ເພາະໃນອະດີດທີ່ຜ່ານມານະ, ລາວໄດ້ຕົກເປັນຫົວເມືອງຂຶ້ນຂອງສະຫຍາມ, ໄທ, ຝຣັ່ງເສດ ແລະ ປັດຈຸບັນແມ່ນແກວແດງ ແລະ ເສຍດິນດອນຕອນຫຍ້າໃຫ້ຊາດອ້ອມຂ້າງລາວ ທີ່ລາວຜູ້ເປັນເຈົ້າຂອງປະເທດບໍ່ໄດ້ເຊັນຍົກໃຫ້ພວກເຂົາຈັກໜ້ອຍເລີຍ. ປະເທດອ້ອມຂ້າງລາວກໍຍັງເວົ້າສະເໝີວ່າ ລາວເປັນສ່ວນໜຶ່ງຂອງເຂົາ. ຄຳຖາມຂໍ້ທີສອງ ເປັນຫຍັງຈຶ່ງຢາກເປັນກາງ? ເປັນເສລີປະຊາທິປະໄຕຢ່າງດຽວບໍ່ດີບໍ? ອັນທີ່ວ່າເສລີປະຊາທິປະໄຕ ມັນກໍມີຫຼາຍຮູບແບບ. ໃນຄວາມຄິດຂອງຂ້ານ້ອຍເອງ, ເປັນເສລີປະຊາທິປະໄຕນາຍທຶນມັນກໍດີ, ແຕ່ບໍ່ດີພໍ ແລະ ບໍ່ມີຄວາມປອດໄພສຳລັບປະເທດລາວເຮົາ. ຖ້າເປັນກາງແລ້ວຈະດີພໍສ່ຳໃດ? ຈະປອດໄພສ່ຳໃດ? ມາສຶກສາເບິ່ງວ່າ 13 ປະເທດຮັບເຊັນສັນຍາຮັບປະກັນຄວາມປອດໄພໃຫ້ລາວນະ, ລວມທັງປະເທດທີ່ເຄີຍບຸກລຸກ ໄດ້ລົງນາມເຊັນສັນຍາຈະບໍ່ລ່ວງລ້ຳແຊກແຊງລາວ. ຖ້າຖາມອີກວ່າ ແລ້ວທີ່ແກວແຊກແຊງລາວລະ? ຄຳຕອບກໍຄື ນັ້ນແມ່ນຄົນລາວຜູ້ທີ່ຂາຍຊາດ ຮ່ວມຫົວກັບໂຈນຕ່າງດ້າວ ທຳລາຍຊາດ ທຳລາຍຄວາມເປັນກາງ. ອັນທີ່ວ່າສັນຍາ ອະນຸສັນຍາ ໃນວັນທີ 21 ກຸມພາ 1973 ຮ້ອງກັນວ່າ ໂຄງການການເມືອງ 18 ຂໍ້ ຊຶ່ງແມ່ນພວກຄະນະປະເທດລາວໄດ້ສວຍໂອກາດເອົາໂຄງການການເມືອງ 18 ຂໍ້ນີ້ເປັນວັດຖຸຫຼອກລວງຊາວລາວ ແລະ ຊາວໂລກ. ເພາະມີສອງຝ່າຍເຊັນກັນເອງ, ໂດຍສະເພາະຜູ້ນຳທາງທະຫານ, ທາງການເມືອງໄດ້ຫຼົງເຊື່ອ ຈົນເຮັດໃຫ້ຝ່າຍວຽງຈັນທີ່ມີເຈດຕະນາດີລົ້ມຕາຍ ແລະ ຖືກໂທດຢູ່ໃນຄ້າຍຄຸມຂັງໃນປີ 1975. ບັດນີ້ມາເວົ້າກ່ຽວກັບເປັນກາງ. ເປັນຫຍັງຈຶ່ງຢາກເປັນກາງ? ເພາະວ່າລາວເປັນປະເທດນ້ອຍ ຕັ້ງຢູ່ລະຫວ່າງກາງຂອງໂລກສອງກຸ່ມ ຄືເສລີນາຍທຶນ ແລະ ສັງຄົມນິຍົມຄອມມູນິດ ທີ່ເປັນປໍລະປັກຂັດແຍ່ງອານາເຂດ ແລະ ອິດທິພົນທາງການເມືອງຊຶ່ງກັນແລະກັນ. ແລະ ປະການທີສອງ ເພາະວ່າບໍ່ຢາກໃຫ້ເມືອງລາວເປັນສະໜາມລົບ ທີ່ຈະທຳໃຫ້ປະເທດເສຍຫາຍ, ປະຊາຊົນລົ້ມຕາຍ, ຈຳເປັນຕ້ອງຢູ່ເປັນກາງ ເພື່ອບໍ່ໃຫ້ຊາດໃດເຂົ້າມາລ່ວງລ້ຳອານາເຂດຂອງລາວ. ແລ້ວເປັນກາງທີ່ປະເທດເສຍຫາຍ, ປະຊາຊົນລົ້ມຕາຍ, ແຕກບ້ານແຕກເມືອງ ແລະ ແກ້ວເຂົ້າມາລ່ວງລ້ຳລາວລະ. ເລື່ອງນີ້ໃນມຸມມອງຂອງຂ້ານ້ອຍເອງຄິດວ່າ ຄະນະລັດຖະບານລາວທັງສອງຝ່າຍບໍ່ຢາກໃຫ້ມີກາງ, ຈຶ່ງພາກັນລົບລ້າງຄວາມເປັນກາງອອກໄປ, ເອົາແຕ່ນະໂຍບາຍ ແລະ ສັນຍາມາໃຊ້. ປະການທີສາມ ເພາະບໍ່ຢາກໃຫ້ປະເທດອ້ອມຂ້າງລາວບຸກລຸກລ່ວງລ້ຳເຂດນ້ຳແດນດິນຂອງລາວ ທີ່ລາວເຄີຍເປັນຫົວເມືອງຂຶ້ນຂອງເຂົາມາແລ້ວ. ໂດຍເຫດນີ້ຈຶ່ງມີການເຊັນສັນຍາເກີດຂຶ້ນໃນປີ 1962. ແຕ່ຄົນລາວບາງກຸ່ມຕາບອດ ມອງບໍ່ເຫັນຄວາມສຳຄັນຂອງອະນາຄົດຂອງຊາດ. ເຂົາຈຶ່ງພາກັນທຳລາຍຄວາມເປັນກາງ ແລະ ບໍ່ຢາກໃຫ້ມີກາງໃນລາວ. ປະການທີສີ່ ມາເວົ້າເຖິງປະເທດສະວິດເຊີແລນ ໃນສະໄໝສົງຄາມໂລກຄັ້ງທີສອງເນາະ, ບໍ່ມີປະເທດໃດລ່ວງລ້ຳປະເທດສະວິດເຊີແລນ ເພາະເຂົາເປັນກາງ. ຂະໜາດໂລກບໍ່ໄດ້ເຊັນຄວາມເປັນກາງໃຫ້ເຂົາເຈົ້າ, ແຕ່ບໍ່ມີປະເທດໃດແຕະຕ້ອງລ່ວງລ້ຳອະທິປະໄຕຂອງປະເທດສະວິດເຊີແລນໄດ້. ອັນນີ້ເຮົາຄວນເອົາມາຄິດ, ເອົາມາສຶກສາ. ຄຳຖາມຂໍ້ທີສາມ ເປັນຫຍັງທ່ານນາຍພົນກົງແລຈຶ່ງໜີອອກນອກປະເທດໃນປີ 1966? ຫຼັງຈາກທ່ານນາຍພົນກົງແລກັບມາຈາກຕ່າງປະເທດເພື່ອຂໍຄວາມຊ່ວຍເຫຼືອ, ເຈົ້າສຸວັດພູມານະ ສັ່ງໃຫ້ເຈົ້າໜ້າທີ່ໄທຈັບນາຍພົນກົງແລ, ຖ້າຈັບເປັນບໍ່ໄດ້ໃຫ້ຈັບຕາຍ. ພໍມາເຖິງສະໜາມບິນກຸງເທບ, ເຈົ້າໜ້າທີ່ໄທກໍຈັບນາຍພົນກົງແລທັນທີ. ເມື່ອຂ້າຄົນສຳຄັນຂອງທ່ານນາຍພົນກົງແລແລ້ວ ແລະ ຍັງບໍ່ແລ້ວ, ກໍຍັງຫາວິທີຂ້າຫົວໜ້າປະຕິວັດ. ພໍຈັບທ່ານນາຍພົນກົງແລໄດ້ແລ້ວ, ກໍຍັດໃສ່ຄຸກໃສ່ຕະລາງຢູ່ກຸງເທບເຖິງ 27 ວັນ. ທ່ານນາຍພົນກົງແລຈຶ່ງລັກໜີອອກຈາກຄຸກໄດ້ ແລ້ວມຸ່ງໜ້າຂ້າມໄປຝັ່ງລາວ. ການທີ່ຂ້າມໄປຝັ່ງລາວມັນແສນລຳບາກ ເພາະວ່າເຈົ້າໜ້າທີ່ທັງສອງຝັ່ງຂອງກວດກາຢ່າງເຄັ່ງຄັດ. ແຕ່ທ່ານນາຍພົນກົງແລປອມແປງໂສມໜ້າເປັນຊາວປະມົງຫາປາ ເພື່ອຂ້າມໄປຝັ່ງລາວ ແລະ ມຸ່ງໜ້າໄປຫາເຈົ້າສຸວັນນະພູມາ ຕໍ່ວ່າກັບເຈົ້າສຸວັນນະພູມາຕ່າງໆນານາ. ຫຼັງຈາກນັ້ນ ນາຍພົນກົງແລກໍມຸ່ງໜ້າໄປສະຖານທູດອິນໂດເນເຊຍ ເພື່ອອອກໄປຂໍລີ້ໄພຢູ່ຕ່າງປະເທດໃນປີ 1966. ຖ້າບໍ່ອອກຈາກປະເທດໄປ ກໍຈະບໍ່ມີຄວາມປອດໄພ, ຈຳເປັນຕ້ອງໜີໄປ ແລະ ປ່ອຍໃຫ້ຝ່າຍຊ້າຍກັບຝ່າຍພະລາຊະອານາຈັກລາວປອງດອງກັນເອງ. ຕໍ່ມາໃນປີ 1967 ເປັນກາງຖືກຍຸບ, ແຕ່ນາຍພົນກົງແລໄດ້ກໍ່ຕັ້ງຂະບວນການປະຕິວັດກູ້ຊາດເປັນກາງຂຶ້ນຢູ່ນອກປະເທດ. ຮ້າຍແຮງໄປກວ່ານັ້ນ, ເຈົ້າສຸວັນນະພູມາ ນາຍົກລັດຖະມົນຕີ ຂຶ້ນໄປສະຫະປະຊາຊາດ ເພື່ອສັ່ງໃຫ້ຄະນະກຳມະການຕ່າງປະເທດ ແລະ ກອງກຳລັງຮັກສາຄວາມສະຫງົບໃຫ້ລາວຖອນຕົວອອກຈາກດິນລາວໃຫ້ໝົດ, ບອກວ່າລາວຖືກຕ້ອງປອງດອງກັນແລ້ວ, ບັນຫາລາວຈະແກ້ໄຂດ້ວຍຄົນລາວເອງ. ສະນັ້ນ, ສັນຍາ ອະນຸສັນຍາວຽງຈັນປີ 1973 ຈຶ່ງມີແຕ່ຝ່າຍພະລາຊະອານາຈັກລາວ ແລະ ຝ່າຍຊ້າຍເຊັນກັນ ເພື່ອຄວາມສາມັກຄີ ແລະ ຄວາມຖືກຕ້ອງປອງດອງຊາດ. ໃນທີ່ສຸດ, ຝ່າຍຊ້າຍກໍຫັກຫຼັງຝ່າຍພະລາຊະອານາຈັກລາວວຽງຈັນ. ຊາດທີ່ອ້ອມຂ້າງລາວຄືແກ້ວ ມັນກໍດີອົກດີໃຈມາໄດ້ ເພາະມັນໄດ້ໂອກາດກືນກິນລາວ. ມັນຈຶ່ງໃຊ້ແຜນ ໃຊ້ກົນອຸບາຍ ໂຈມຕີຝ່າຍພະລາຊະອານາຈັກລາວ ໂດຍໄກສອນຍຸແຍ່ໃຫ້ຝ່າຍຊ້າຍເປັນແປ້ນຢັນຕ້ານກັບຝ່າຍຕົງຂ້າມ. ເປັນກາງນີ້ນະ ເປັນກາງ ຄວາມເປັນກາງບໍ່ໄດ້ມາງ່າຍໆ ບໍ່ແມ່ນຂອງຫຼິ້ນເຮືອນນ້ອຍ. ອຳນາດສອງອຳນາດ ຄືເສລີນາຍທຶນ ແລະ ສັງຄົມນິຍົມ ສູ້ກັນໄປໄຖກັນມາຄືຄວາຍຊົນຄວາຍ ເພື່ອແຍ່ງຊິງອານາເຂດຂອງກັນແລະກັນ. ເຮົາຄົນລາວທີ່ເບື່ອໜ່າຍຕໍ່ສົງຄາມ, ເບື່ອໜ່າຍຕໍ່ການບຸກລຸກ, ເບື່ອໜ່າຍຕໍ່ການເປັນຫົວເມືອງຂຶ້ນຂອງຊາດອ້ອມຂ້າງລາວ, ຈຳເປັນທີ່ສຸດຕ້ອງເປັນກາງ, ເພາະເຮົາເປັນປະເທດນ້ອຍ ຢູ່ໃຈກາງລະຫວ່າງໂລກສອງກຸ່ມ ແລະ ປະເທດອ້ອມຂ້າງລາວກໍຄືກັບເສືອ ແຂ້, ໝາປ່າທີ່ຄອຍຖ້າກິນລາວຢູ່ທຸກເວລ່ຳເວລາ. ອັນນີ້ແມ່ນຄວາມຄິດຂອງຂ້ານ້ອຍເອງເດີ. ມາຮອດນີ້ຂ້ານ້ອຍກໍຈະບັນລະຍາຍພຽງເທົ່ານີ້ກ່ອນເນາະ. ມີໂອກາດໜ້າຈະບັນລະຍາຍໃໝ່. ຂໍຂອບໃຈ.